ສະບາຍດີ ສະບາຍດີພີ່ນ້ອງ ສະບາຍດີປ້າລຸງອາທຸກທ່ານເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ອີພີນີ້ຮອດພີ້ ຮອດພີ້ແລ້ວໄດ໋ພີ່ນ້ອງເອີຍ ຮອດເມືອງເຊໂປນແລ້ວໄດ໋ເນາະ. ຫຼັງຈາກອີພີກ່ອນເຮົາຢູ່ເມືອງອາດສະພອນ ມາກ່ອນຈັກສອງມື້ພີ່ນ້ອງ ມາຈອບເຮືອນຈອບຊານກ່ອນ ແລ້ວກະມີພາລະກິດສະພານບຸນເອົາຂອງມາໃຫ້ນ້ອງໃຈເນາະ ຂອງຝາກ ຂອງຝາກຈາກໂຄລາດເນາະ ຈາກນະຄອນລາຊະສີມາເພິ່ນວ່າ ນະຄອນລາຊະສີມາເນາະ. ເອັຟຊີທາງແຟນເພຈທາງບ້ານຟ້າ ຝາກມາໃຫ້ນ້ອງໃຈເດີພີ່ນ້ອງເດີ. ບໍ່ຮູ້ວ່າເປັນຫຍັງ ມີກ່ອງໜຶ່ງພີ່ນ້ອງ ດຽວໃຫ້ນ້ອງໃຈເພິ່ນເປີດໃຫ້ເບິ່ງພີ່ນ້ອງເນາະ. ເອັຟຊີຈາກບ້ານຟ້າພີ່ນ້ອງ ໂອ້ ເອັຟຊີຈາກບ້ານຟ້າຂອງນ້ອງໃຈນີ້ຫຼາຍເດ້ພີ່ນ້ອງເອີຍເນາະ. ຫາມີດ ເຂົ້າໄປຫານ້ອງໆເພິ່ນດີກວ່າເນາະ. ຫາມີດມາເບິ່ງ. ນີ້ພີ່ນ້ອງ ກ່ອງ ກ່ອງຈາກເມືອງໄທພີ່ນ້ອງ. ເຮົາບໍ່ໄດ້ຖ່າຍໄອ້ທີ່ຢູ່ມັນຫຍັງໃຫ້ເບິ່ງເດີ ເພາະວ່າໂດນປິດຄລິບເລີຍໄດ໋ພີ່ນ້ອງເອີຍ. ຖ້າວ່າຖ່າຍທີ່ຢອກທີ່ຢູ່ມັນຫຍັງ ກົດໝາຍຂອງບ້ານແດງພີ່ນ້ອງ. ນີ້ກ່ອງມາຈາກໂຄລາດພີ່ນ້ອງ ໂຄລາດບ້ານເຮົາ. ມາລຸ້ນມານັ້ນນຳກັນເນາະພີ່ນ້ອງເນາະ. ເອັຟຊີຈາກບ້ານຟ້າເດີ ແກະເລີຍ. ເອົາອອກມາເທື່ອລະຢ່າງ ເທື່ອລະຢ່າງເດີ ຄ່ອຍໆຈົກລຸ້ນຫັ້ນນະ. ຂອງຝາກຈາກເມືອງໄທພີ່ນ້ອງເອີຍ. ເອັຟຊີນ້ອງໃຈ ເອັຟຊີບ້ານຟ້າເນາະ ໜາແໜ້ນເລີຍ ເນາະ. ຮູ້ເລີຍ ລະຍິນຢູ່ສັ່ງກະລັອກກະລັອກ. ເອົາອອກມາເທື່ອໜ້ອຍ ອອກມາເທື່ອໜ້ອຍ ເອີ ບາງໆເລີຍ ປິດໆແດ່ພີ່ນ້ອງ. ນີ້ເສື້ອບໍ່? ເປີດເທື່ອຢ່າງ ເອີ ເປີດກ່ອນ. ເຢີ ເດີ ມັນຫຍັງນີ້ ກິບໜີບຜົມ ນັ້ນ ຈັດແຈງໄວ້ຫັ້ນ. ເອີ ນີ້ ໂອ້ ຂອງເສີມສວຍນີ້ ຂອງເສີມສວຍ. ນີ້ກໍກິບ ບໍ່ຈອຍໜີບໃສ່ຫົວໃຫ້ເບິ່ງຫັ້ນ. ເອົາ ກັບເພິ່ນລະຜູ້ໜີບເອງແນ່ເນາະ. ດຽວຈະແຕ່ງໃຫ້ເບິ່ງບໍ່? ນີ້ ມີຫຍັງອັນນີ້? ຢາງມັດຜົມ. ຢາງມັດຜົມ ນ້ອງວ່າ ຜູ້ທີ່ສົ່ງມານີ້ເປັນຜູ້ຍິງເດີ ເອັຟຊີ ເອັຟຊີໃນບ້ານຟ້ານ້ອງໃຈນີ້ມີຜູ້ຍິງຫຼາຍເດ້. ຈົກອອກມາເລີຍ ຈົກອອກມາເລີຍ ຈົກມາເລີຍຈ້າ. ໜ້າຮັກ. ຂອງໃນລຸ່ມມັນຈະໄດ້ ວາງ ວາງລຸ່ມ ເອີ ເປັນແບບຂອງເສີມສວຍເນາະ. ໂດຍ. ຄິກຄຸ ຄິກຄຸ ສະໄຕສາວໆ ພີ່ນ້ອງ. ໂບມັດຜົມນີ້ ນີ້ ເອົາມາໃສ່ກ້ອງພີ້ ແນມໃສ່ກ້ອງພີ້. ຂອງຂວັນວາເລັນທາຍແຫຼະ ແຕ່ເອົາມາບໍ່ທັນ. ອ້າວ. ອັນນີ້ກໍຢາງມັດຜົມ. ເອົາອອກມາ. ນີ້. ເພິ່ນກໍຕັ້ງໃຈໄປຊື້ໃຫ້ເດ້ເນາະ ນ້ຳຈິດນ້ຳໃຈ. ເປັນກິບເນາະ ເປັນກິບໜີບຜົມ. ມັນເວວນີ້. ກໍເໝາະສົມກັບນ້ອງໃຈຫັ້ນລະ. ໂອ້ ຫຼາຍເນາະ ອັນນີ້ເນາະ. ຖົງແລກເນາະ ຖົງແລກ ຢຸດກ່ອນ ນີ້ຖົງແລກເນາະ ຢຸດກ່ອນນ້ອງໃຈ. ນີ້ຄືຖົງແລກເນາະພີ່ນ້ອງເນາະ. ນີ້ ກໍໄດ້ປະມານນີ້ ຂອງຝາກຈາກເອັຟຊີ ເອົາຖົງແລກກ່ອນເນາະ. ເຮົາຈະເປີດເປັນທີລະຖົງ ທີລະຖົງເນາະ. ຕໍ່ເລີຍຈ້າ ບາດນີ້. ອ້າວ ຖົງທີສອງ ເອົາຖົງໂຕນີ້ກ່ອນເນາະ ຖົງໃຫຍ່ກ່ອນເນາະ. ເສື້ອ. ເອົາ ຍົກມາ ຍົກມາ. ງາມເດ້. ແນ່ ແນວໃດເນາະ? ນີ້. ໂອ້ ເປັນລາຍດອກ ລາຍແບບ ຍົກຂຶ້ນລະ ຍົກຂຶ້ນ. ນີ້. ໂອ້ ສວຍ ສວຍ. ສີຫຍັງວະ? ສີບົວ. ສີບົວ. ສີບົວ ເໝາະສົມກັບຄົນນັ້ນແຫຼະ. ເອີ ເອົາວາງຢູ່ນີ້. ວາງຢູ່ນີ້ເລີຍບໍ່? ໂອ້ ໂອ້ ມີແຕ່ຕົວສວຍໆເລີຍ. ແບບສະໄຕນຸ່ງນອນເນາະ. ເອີຍ ໄປດອງ ແລ້ວ ໄປດອງບໍ່ນີ້? ຍົກຂຶ້ນ ຍົກຂຶ້ນ. ນີ້ ເອີ ທຽບກັບໂຕ ໂອ້ ຍັງທັນໄດ້ ສະແດງວ່າຕ້ອງໄດ້ໃສ່ໃຫ້ເອັຟຊີໄດ້ເບິ່ງໄດ໋ນີ້ເນາະ. ໂດຍ. ຈັກຊຸດເນາະ. ເອີ ຈັກຊຸດຈັກໃດ ຕ້ອງຖ່າຍໃຫ້ເພິ່ນເບິ່ງແຫຼະ ຄັນເພິ່ນຊິບໍ່ຮູ້. ມີກະເປົານີ້ແຫຼະເອີຍ. ເອົາ ກໍຍົກຂຶ້ນມາ ກະເປົາແບບໃດ? ນີ້. ວ້າວ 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 ເບິ່ງ ເບິ່ງ ເບິ່ງ. ມີສາຍ. ເບິ່ງໂລໂກ້ ເບິ່ງໂລໂກ້ກ່ອນ. ມີສາຍເລີຍ. ແບບໃຫຍ່. ໂອ້ ສວຍ ສວຍ. ຂອບໃຈເດີ. ໜັງກັບຜ້າເນາະ. ຂອບຄຸນ ຂອບຄຸນເດີນີ້. ຂອບຄຸນເອື້ອຍຫຼາຍໆເດີ. ນີ້ເດີ ອັນນີ້ກໍໄດ້. ນີ້ກໍກະເປົານີ້ນະ. ເອົາ ຍົກມາອີກ. ນີ້. ໂອ້ ຄິກຄຸ ທີ່ຖືໄປດອງ ຫວານແຫວວເນາະ. ເອົາ ວາງ ວາງ. ຂອງຝາກເພິ່ນວ່າ ເພິ່ນວ່າເລັກໆນ້ອຍໆ ແຕ່ວ່າບໍ່ເລັກນ້ອຍແລ້ວ. ວາງໄວ້ຈ້າ. ອັນນີ້ເສື້ອກ້າມບໍ່? ເອົາມາເບິ່ງ ມາເບິ່ງ ນີ້ ສວຍ. ໂອ້ ແຕ່ລະໂຕນີ້ຄົນທີ່ຊື້ໃຫ້ ຄືໂຕງາມ ສຸດຍອດເລີຍ ສຸດຍອດເລີຍ. ນີ້ ສວຍ. ອ້າວ ມີໝວກນຳແຫຼະ. ອ້າວ ເປີດມາມີໝວກ ກະສຸມາຍບໍ່ເຫັນເລີຍ ມີແຕ່ເຈົ້າເລີຍເຫັນຜູ້ດຽວ. ນີ້ ນີ້ ລອງໃສ່ຫົວເບິ່ງ ສົງການພໍດີເນາະ ໄວ້ຂີ່ລົດ. ງາມບໍ່? ແນ່ ເອີ ສວຍ ສວຍ ສວຍ. ໂອເຄ ໝົດແລ້ວບໍ່ຖົງນີ້? ຍັງ ຍັງເນາະ. ປະດີໆ ປະດີໆ. ເອົາເປີດມາອີກ. ແຕ່ວ່າຈຸກນີ້ແຮງລຸ້ນນີ້ກໍຄືອັນນີ້ ຈອຍ. ໂອ້ ໂຕນີ້ ສວຍ ສຸດຍອດ ເລີຍ. ງາມບໍ່? ບໍ່ມີອັນນັ້ນບໍ່? ອັນໂຕຫິ້ວຢູ່ໃສ? ນີ້. ໂອ້ ນ້ຳໃຈຈາກເພິ່ນນີ້ຖືວ່າສຸດຍອດເລີຍ. ງາມເນາະ. ຄືເໝາະສົມກັບນ້ອງໃຈ ສຸດຍອດເລີຍ. ມີອີກຢູ່ກະເປົານີ້. ອ້າວ ວ້າວ ສວຍອີກແລ້ວ. ພາຍໃສ່ຂ້າງອີກເບິ່ງ. ບາ ງາມບໍ່? ໂອ້ ກໍໝົດເທົ່ານັ້ນແຫຼະເນາະ. ສວຍ ສວຍ ສວຍ. ວາງໄວ້ນີ້ກ່ອນເນາະ. ປຳ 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 ປຳ. ສຸດຫວານແຫວວ ເສື້ອກ້າມ. ແມ່ນບໍ່? ຖືກບໍ່? ທາງໃດ ທາງໃດ? ໂອເຄ. ໂອ້ ແມ່ນໃສ່ຊ້ອນທັບກັນບໍ່ ຫຼືຄົນລະອັນນັ້ນກັນ? ຄົນລະໂຕ ແຕ່ນຸ່ງກັບໃສ່ເສື້ອກ້າມ ເສື້ອ ອໍ ນັ້ນກໍໄດ້. ເສື້ອກ້າມສີຂາວເນາະ. ຫຼືວ່ານຸ່ງກັບໂຕນີ້ບໍ່? ບໍ່ແມ່ນຊຸດດຽວກັນກັບໂຕນີ້ບໍ່? ບໍ່ແມ່ນ. ຈ້າ. ລຸ້ນນຳນ້ອງໃຈກໍສ່ຳຢູ່ລຸ້ນເລກ ລຸ້ນຫວຍໄທເລີຍ. ໂອ້ ງາມ. ງາມ. ກໍຄືອີ່ຫຼີ ເຮົາຊິໃຫ້ໃສ່ ບັດລະເຮົາຊິໃຫ້ໃສ່ໂຕສອງໂຕເນາະ ໃສ່ມາໃຫ້ ມາຖ່າຍຮູບໃຫ້ເພິ່ນເບິ່ງວ່າມັນເຂົ້າກັນມອບແມບ. ແມ່ນຫຍັງ? ພວງກະແຈ ພວງກະແຈ ພວງກະແຈລົດ ຫຼືວ່າພວງກະແຈ ຫ້ອງນອນກໍໄດ້. ພວງກະແຈຫ້ອງນອນກໍໄດ້. ສວຍງາມ ເປັນກ່ອງເລີຍພີ່ນ້ອງ. ໝົດແລ້ວບໍ່? ໝົດແລ້ວ. ໂອເຄເນາະ ເອົາຕໍ່ EP ໜ້າເດີ ຢ່າຟ້າວເດີ ລຸ້ນຕໍ່ EP ໜ້າພີ່ນ້ອງນະ. ດີໃຈບໍ່? ດີໃຈ. ຍົກມືນົບຂອບຄຸນເພິ່ນອີກແດ່. ຂອບຄຸນ ຂອບຄຸນພີ່ຫຼາຍໆເດີ. ຂອບຄຸນພີ່ຫຼາຍໆເດີ. ນີ້ດອກ. ໄປ ເຮົາຕໍ່ EP ຖົງໂຕນີ້ເນາະ. ສະຫຼຸບແລ້ວຜູ້ໃດລຸ້ນກວ່າໃຜເນາະ. ເອົ້າ ເຄື່ອງໂຕນີ້ ເປີດມາເທື່ອລະໜ້ອຍ. ຄົນແຕ່ງໜ້າ. ອໍ ນ້ອງບໍ່ເປັນດອກ. ເປັນ ຫາ ກໍຕ້ອງ ບໍ່ເປັນ ຕ້ອງຮຽນ ຕ້ອງລອງ. ເພິ່ນບໍ່ເຄີຍທາບໍ່ແບບນີ້? ບໍ່ເຄີຍ. ອໍ ນີ້ເປັນແບບເອີ້ນແມ່ນຫຍັງ ສາວຜູ້ໄທ? ແບບເອົາໃສ່ແຕ່ງໜ້ານີ້ ໃສ່ຄິ້ວ ໃສ່ແບບເຮົາຈະໄດ້ສີໃດເລີດເຊີດ ເຮົາກໍໃສ່ເລີຍນີ້. ນີ້ແຫຼະ. ດຽວຈະພາແຕ່ງ. ນີ້ ດຽວສາວຜູ້ໄທພາແຕ່ງ. ເອີ ດຽວ ປະວາງມັນກ່ອນ ເພີ່ມເສີມສວຍ ໄວ້ເວລາເຮົາໄປດອງໄປຫຍັງ. ລິບສະຕິກ ລິບສະຕິກ ລິບສະຕິກນີ້ ສີຈະມັກເລີຍນີ້. ທົນທານ. ອັນນີ້ຄືກັນນີ້. ມັນຈະສີດຽວກັນເລີຍບໍ່? ໂດຍ. ເບິ່ງ ເອີ ເບິ່ງ ນີ້ຈະມັກລະສີນີ້ ນ້ອງໃຈຕ້ອງສີນີ້ ເຮົາ ສີໃດ? ເຮົາຂອບຕາລາວກັບສີນີ້. ອໍ ທາໂຕນີ້ບໍ່? ແມ່ນ. ດຽວເອື້ອຍຈະບອກໃຫ້ ເອົາອອກມາໃຫ້ FC ເພິ່ນເບິ່ງກ່ອນ. ຫຍັງອີກ? ນີ້ມັນຫຍັງ? ສະບູບໍ່? ແປ້ງອັນນີ້ ແກະເບິ່ງເລີຍ ເຂົາຈະແກະເລີຍ. ເດ້ ເຮົາອ່ານເບິ່ງກໍໄດ້ນະ ເດ້ ມັນມີ ສວຍນຽນໃສ ແປ້ງຕິ ແປ້ງກັບແປ້ງນັ້ນ ເຈົ້ານາງ ເຈົ້ານາງ ແບຣນເຈົ້ານາງ. ເອົາ ນີ້ມາກໜ້າ. ເອີ ຮູ້ ໂຕນີ້ບົນຫູກໍມີເດ້. ປິ່ນມາພີ້ນະ. ເອີ ມາກໜ້າ ມາກໜ້າຕອນກາງຄືນ. ຕອນກາງຄືນບໍ່? ຕອນແບບວ່າເຮັດໃຫ້ໜ້າເຮົາອ່ອນໃສເດ້. ບອກວິທີໃຫ້. ບໍ່ເປັນເດ້. ເພິ່ນບໍ່ຄ່ອຍແຕ່ງແບບນັ້ນເດ້ ລາວແຕ່ງແບບທຳມະດາຫັ້ນນະ. ແບບພໍ ນີ້ ອັນນີ້ຄື ນີ້ ມາຄາລາ ມາຄາລາ ອັນນີ້ ເອີ ປັດຂົນຕາ. ເອີ ປັດຂົນຕາ. ນີ້ ອັນນີ້ກໍໂຕຟອຍປັດໜ້າຫັ້ນແຫຼະ. ແປ້ງປັດໜ້າມັນຫຍັງຫັ້ນແຫຼະ. ຄັນປັດແນວນີ້ຕະຫຼອດຊິງາມແລ້ວນ້ອງຊາຍ. ຄັນປັດອັນນີ້ຕະຫຼອດງາມແລ້ວເນາະ. ໂດຍ. ກໍງາມຢູ່ແລ້ວເນາະ. ນີ້ມາຕົບມາແຕ່ງ ອັນນີ້ດັດຂົນຕາເນາະ. ຂົນຕາພີ່ ຂົນຕາເພິ່ນກໍຍາວ. ດຽວຊິພາເຮັດໃຫ້ເບິ່ງ. ຄຣີມກັບຜິວບໍ່? ດຽວໆ ປິດມາດູ ກັນແດດ ກັນແດດ ຜິວກັນ ທາຜິວຫັ້ນແຫຼະ ທາກັນແດດເວລາອອກແດດ. ໂດຍ. ເວລາເຈົ້າໄປໄຮ່ໄປຫຍັງກໍທາເລີຍ. ໄປໄຮ່ ອໍ ເສຍດາຍ ເສຍດາຍ ເອົາໄວ້ໄປນັ້ນບໍ່? ໄປດອງ ໄປຫຼິ້ນນຳບໍ່? ອັນນີ້ເປັນແປ້ງ ເປັນແປ້ງຈ້າ ແປ້ງຝຸ່ນ ແປ້ງກັນແດດກໍມີ ແປ້ງກັນແດດ ແປ້ງທາໜ້າ ນີ້ກັນແດດ ຕົວນີ້ກັນແດດ ແມ່ນ ທາໜ້າກັນແດດນັ້ນແຫຼະ 35 35 ແປ້ງກັນແດດ ຢ່າວ່າແຕ່ນ້ອງໃຈເອີຍ ບ່າວຈອຍນີ້ກໍເພິ່ງຈະເຄີຍເຫັນນີ້ແຫຼະພີ່ນ້ອງ. ນີ້ ມາຄາລາອີກຈ້າ. ເພິ່ນເປັນຜູ້ສາວກັນເນາະ ເພິ່ນກັນ ເປັນສາວ ເປັນສາວກັນ. ອັນນີ້ກໍ ນີ້ ຄິ້ວ ຄິ້ວ ຂຽນຂອບຄິ້ວ. ເຄີຍເຫັນຂຽນແຕ່ລະຄິ້ວເອື້ອຍສັກ. ກະສັກ ອັນນີ້ສັກມາແລ້ວ. ເຄີຍໄດ້ ສັກຄິ້ວມາແລ້ວ ສາວຜູ້ໄທນີ້. ນີ້ເດ້ ແມສຕິກບໍ່? ແກ້ມແດງບໍ່? ດຽວຄ່ອຍອ່ານຂ້າງ ອັນນັ້ນ ລິບອອຍ ລິບອອຍ ທານີ້. ແມ່ນແຫຼະ ລິບອອຍ ໄອສະຄຣີມລິບອອຍ ສະຕໍເບີຣີ ວ່າໄອສະຄຣີມ ຈະກິນໄປເລີຍ. ມີແຕ່ໝົດລະບໍ່? ຍັງ ເປີດມາອີກຈ້າ ເປີດມາອີກ. ອັນນີ້ລິບສຕິກ. ໄປຄັບ ໄປຄັບ ເປີດຕໍ່ໆເລີຍ. ຢ້ຳວ່ານີ້ຄື FC ຈາກບ້ານຟ້າເດີພີ່ນ້ອງເດີ. ອັນນີ້ລິບສຕິກແມ່ນບໍ່? ແມ່ນແລ້ວ ແມ່ນແລ້ວ ແມ່ນບໍ່? ແມ່ນ. ດຽວຄ່ອຍອ່ານຂ້າງກ່ອງນັ້ນແຫຼະ. ຫຍັງເດ້ບັດນີ້? ນີ້ເດ້ ນີ້ໆໆ ປັດແກ້ມ ປັດແກ້ມ ປັດ ເອີ້ນຫຍັງ ຂອບຕານະ ລຸ່ມໆ. ອໍ ອັນນັ້ນ ແປ້ງຫັ້ນເດ້ ແບບວ່າເຮົາສີແກ້ມເຮົາແບບສີບົວສີຫຍັງ ເຮົາກໍທາໃສ່ ທາໃສ່ເລີຍນີ້ ນີ້. ຕ້ອງແນະນຳການໃຊ້ງານພ້ອມເດ້ ໄດ້ມາໃຊ້ງານບໍ່ເປັນ. ນີ້ລິບສຕິກ ລິບສຕິກ ລິບສຕິກມັນນະເນຍ. ຈຸ່ມມາລຸ້ນນຳກັນເລີຍໄດ້ນີ້ນະ ນ້ອງຈົກຕົວໃດກໍລຸ້ນຕົວນັ້ນນະ. ອ້າວ ນີ້ ແຮງລຸ້ນກວ່ານ້ອງໃຈອີກເຮົາກະ. ນີ້ ສີຂອບຕາ. ກໍສ່ວນຫຼາຍເຄື່ອງແຕ່ງໜ້າຫັ້ນແຫຼະຕອນນີ້. ໂອ້ ກໍ ໝົດແລ້ວ ສະບາຍ ໝົດແລ້ວບໍ່? ເພິ່ນບໍ່ໄດ້ອັນຊື້ເຄື່ອງແຕ່ງໜ້າເລີຍນີ້. ອັນນີ້ຄື ອັນນີ້ກໍໜ້າຈະມາຈາກອັນນັ້ນເຂົາເດ້. ບິວຕີ້ ຮ້ານເສີມສວຍ ລາວໄປຊື້ມາຫັ້ນແຫຼະພີ່ນ້ອງ. ລົດສູງສຸດ 60 ເປີເຊັນ. ໄປ ແລ້ວຄ່ອຍຈັດເຂົ້າກ່ອງ. ຖືວ່າເບິດແລ້ວເນາະ. ສວຍ. ເພິ່ນມັກຈະໄປດອງຫັ້ນນະ. ໄປດອງເພິ່ນນະ. ເຫັນເພິ່ນຖ່າຍລົງສະຕໍຣີ ກະເປົາເພິ່ນບັກໃຫຍ່ໆ ບາດເທີ. ຕົວນີ້ແຫຼະງາມ ສວຍ ເອົາໄວ້ ອັນນີ້ພໍດີເໝາະສົມ ເຮົາໄປດອງໄປຫຍັງຜູ້ສາວ. ໂອເຄ ໄດ້ຂອງຄົບໝົດແລ້ວ ກໍຍໍມືຂອບຄຸນເພິ່ນເດີ. ຂອບຄຸນ ແລ້ວກໍອວຍພອນໃຫ້ເພິ່ນແດ່ເດີ. ຈື່ຢູ່ບໍ່ ອວຍພອນ? ຂອບຄຸນເອື້ອຍຫຼາຍໆເດີ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ຈ້າ ໂອເຄເນາະ ເນາະພີ່ນ້ອງເນາະ ຖືວ່ານີ້ຄືຂອງຝາກຈາກ FC ເນາະ. ບ້ານຟ້າບໍ່? ບ້ານຟ້າເລີຍພີ່ນ້ອງເອີຍ. ສຸດຍອດເນາະ ສຸດຍອດ ນີ້ນ້ຳໃຈ ເພິ່ນວ່ານ້ຳໃຈເລັກນ້ອຍ ແຖມເພິ່ນກໍຍັງໃຫ້ຄ່ານ້ຳໝົກນ້ຳມັນບ່າວຈອຍອີກໄດ໋. ມາຫານີ້ກໍໄດ້ ຕ້ອງຂອບຄຸນ ຂອບຄຸນເພິ່ນຫຼາຍໆເນາະພີ່ນ້ອງເນາະ. ເພິ່ນຈ່າຍໃຫ້ພ້ອມທັງເມືອງໄທທັງເມືອງລາວ ແລ້ວເພິ່ນກໍຢ້ຳວ່າ ຂອງມາຮອດແລ້ວບໍ່? ຂອງຮອດເປັນທິດແລ້ວ ບ່າວຈອຍໄປຕິດພາລະກິດຢູ່ພຸ້ນ ກໍຢາກມາຢູ່ພີ່ນ້ອງ ແຕ່ວ່າເຮົາກໍປະແຕ່ໝູ່ບໍ່ໄດ້ເນາະ. ແມ່ນ ຢູ່ອາດສະພອນ. ອັນນີ້ເຮົາກໍມາຮອດນ້ອງແລ້ວບັດນີ້. ດີໃຈບໍ່ນ້ອງໃຈ? ດີໃຈຫຼາຍ. ມີແຕ່ຄົນຮັກແພງໄດ໋ນ້ອງໃຈໄດ໋. FC ຈາກບ້ານຟ້ານີ້ຫຼາຍກວ່າ FC ຈາກບ້ານແດງເນາະ. ບ່າວຈອຍນີ້ກໍລະດັບ 300-400 ພຸ້ນເດ້ນີ້. ໂອ້ ມີແຕ່ຂອງ ກະເປົາເພິ່ນນີ້ນະ ມີແບຣນນັ້ນພຸ້ນ ເປົາໜ້ອຍນີ້ນະ ແມ່ນນ້ອຍໆເດ້. ໂດຍ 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 ຖືວ່າ FC ຮັກແພງຫຼາຍ ກໍດີໃຈແລ້ວ ເຮົາກໍນຳສະເໜີ. ແຕ່ວ່າ FC ຈາກບ້ານຟ້ານີ້ ບາງຄົນກໍບໍ່ຮູ້ຫຼາຍເນາະ ບາງຄົນກໍເມ້ນມາຕ່າງໆນານາເນາະພີ່ນ້ອງເນາະ ແຕ່ເຮົາກໍປ່ອຍຜ່ານ. ບໍ່ ເຮືອນນ້ອງໃຈອັນນັ້ນກໍໄດ້ຈັກປີແລ້ວ ພາກັນອັນ ບໍ່ ໄອ້ບ້ານຟ້ານີ້ຂ້ອຍປິດແລ້ວ. ປິດແລ້ວບໍ່? ປິດແລ້ວ ເພາະວ່າມັນຈະຍາວເກີນເດ້. ເອົາໃຫ້ເປັນຊັອດເອົາເດ້ ບ້ານຟ້າ ຈາກບ້ານແດງນີ້ນະ ຄືວ່າແລ້ວ ຮູ້ແລ້ວ. ກໍມີ FC ບາງທ່ານກໍເຂົ້າໄປຄອມເມັນຕື່ມຫັ້ນນະ ບາງຄົນກໍວ່າ ໂອ້ ນ້ອງໃຈ ມີແຕ່ມາ ເຮົາມາຖ່າຍເອົາແຕ່ກະແສນ້ອງໃຈເນາະ ບໍ່ໄດ້ຊ່ອຍຫຍັງເພິ່ນຫັ້ນນະ. ແຕ່ວ່າເຮົາກໍບໍ່ໄດ້ຕອບດອກ ເພາະເພິ່ນບໍ່ຮູ້ເນາະ ເພິ່ນກໍຮັບຊົມແຕ່ 190 ວິນາທີເນາະ 90 ວິນາທີຊື່ໆ ພີ່ນ້ອງ ກໍບໍ່ຮູ້ວ່າເລື່ອງລາວຕ່າງໆນານາເປັນຈັ່ງໃດເນາະ. ໂອເຄລະພີ່ນ້ອງເດີ ຖືວ່າຂໍອົກຂອບໃຈ ຂໍຂອບບຸນຂອບຄຸນທາງ FC ເພິ່ນຫຼາຍໆເນາະ ທີ່ຝາກມາໃຫ້ນ້ອງໃຈ ນ້ອງໃຈກໍດີອົກດີໃຈຫຼາຍລະ ດົນຈະໄດ້ມາຫານ້ອງໃຈເນາະພີ່ນ້ອງເນາະ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ສະບາຍດີ ສະບາຍດີເດີ ບາຍບາຍ. ອັນນີ້ໃຫ້ ຂໍບໍ່ມີລົດໃຫ້.